ສະບາຍດີ ສະບາຍດີພໍ່ແມ່ພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນເດີ ສະບາຍດີປ້າລຸງ ທັງພາຍໃນ ແລະ ຕ່າງປະເທດເດີ ພົບພໍ້ກັບບ່າວຈອຍເຊໂປນເຊັ່ນເກົ່າເຊັ່ນເຄີຍ ທ່ານຜູ້ຊົມເນາະ ພົບພໍ້ກັນມື້ນີ້ກະມາຫານ້ອງວາດ ນ້ອງບຸນມາເດີ ທ່ານຜູ້ຊົມເນາະ ຊ່ວງນີ້ກະຈະໄດ້ເຂົ້າມາຢ້ຽມນ້ອງເພິ່ນດຸໆແດ່ເນາະ ເພາະວ່າເຂດນີ້ຢູ່ບໍ່ໄກຈາກບ່າວຈອຍປານໃດເນາະ ຢູ່ໃກ້ກັນແດ່ເນາະ ທ່ານຜູ້ຊົມ ກະຊ່ວງນີ້ມັນຈະມີວຽກງານມາຫານ້ອງເພິ່ນດຸໆແດ່ນະ ທ່ານຜູ້ຊົມເນາະ ແລ້ວກະມີວຽກງານສະພານບຸນ ຄືມື້ນີ້ກະມີ FC ເພິ່ນຝາກເງິນມາໃຫ້ບ່າວຈອຍຊື້ເຂົ້າມາໃຫ້ກັບນ້ອງຄອບຄົວນ້ອງວາດເພິ່ນເນາະ FC ຈາກຕ່າງປະເທດວ່າຊັ້ນຊະເນາະ ກະໃຫ້ບ່າວຈອຍເປັນສະພານບຸນມາຝາກເຂົ້າຝາກນ້ຳໃຫ້ເນາະ ໂອເຄ ເຂົ້າໄປຫານ້ອງໆເພິ່ນເລີຍເດີ ຫຼ້າບຸນມາກຳລັງປັດໜ້າເຮືອນຢູ່ ເອີ້ນນ້ອງບຸນມາກະວ່ານັ້ນແຫຼະເນາະ ເອີ້ນຫຼ້າບຸນມາອີກເນາະ ແຮງແພງກວ່າເກົ່າອີກ ຜູ້ບໍ່ມັກຕອບແຊັດ ທັກຫາເທື່ອໜຶ່ງ ອີກເດືອນໜຶ່ງຕອບເທື່ອໜຶ່ງ ຈັ່ງແມ່ນເພິ່ນຂີ້ຄຸຍຄັກເນາະ ເປັນໃດກໍຈະບໍ່ມັກຕອບແຊັດນະ ເອົາເຂົ້າມາຫົ່ມ ເຂົ້າ ສະບາຍດີ FC ກ່ອນລະ ສະບາຍດີ ເປັນໃດກໍຈະບໍ່ມັກຕອບແຊັດນະ ນອນ ນອນ ເອົາ ນອນໃຫ້ມັນ ນອນໃຫ້ອີ່ມຊະ ຈັ່ງໄດ້ຕຸ້ຍພີດີງາມ ຈັ່ງໄດ້ໃຫຍ່ໄວໆ ປັດກວາດເຮືອນຊານ ບ່ອນເພິ່ນຢູ່ນີ້ກະຮົ່ມເຢັນດີດອກທ່ານຜູ້ຊົມ ຖ້າຝົນບໍ່ຕົກນີ້ຖືວ່າເໝາະສົມ ຖ້າໜ້າຝົນແລ້ວ ໂອ້ ໂຕໃຜໂຕລາວແລ້ວ ເຄື່ອງຂາຍເພິ່ນກະເນາະ ກ້ວຍ ກ້ວຍນີ້ກ້ວຍຖືກສາບ ເອີ້ນກ້ວຍສາບ ກ້ວຍຖືກສາບ ຫຼາຍພັນປີແລ້ວ ຍັງຢູ່ຄືເກົ່າເຂົານີ້ ຕຳຫຍັງເດ້ມື້ນີ້ເນາະ ມີຫຍັງຕຳຂາຍບໍ່ນ້ອງວາດນີ້? ຕຳເຂົ້າປຸ້ນ ມີແຕ່ເຂົ້າປຸ້ນບໍ່? ແມ່ນ ໄດ້ຍິນແຕ່ສຽງ ມາເດີ ມາເດີ ຍັບໆເຂົ້າມານີ້ເດີ ຕອນແລງໆ ແບບນີ້ໄຄແດ່ ອາກາດຈະບໍ່ຮ້ອນຫຼາຍ ອໍ ແຕ່ສະມາເຊັກຊີອີກແລ້ວ ແຕ່ງຕົວເຊັກຊີຕະຫຼອດເນາະ ເຂົ້າຄລິບແຕ່ລະເທື່ອນີ້ ສະບາຍດີ FC ກ່ອນ ສະບາຍດີ ມື້ນີ້ຢູ່ເຮືອນເນາະ ຢູ່ເຮືອນຢູ່ຊານເນາະ ແມ່ນ ບໍ່ໄດ້ໄປໃສເນາະ ແກ້ວຫຼ້າໄປທາງໃດກໍແກ້ວຫຼ້າ? ໄປວຽກແຫຼະ ເຂົ້າງານແລ້ວ ແມ່ນ ໄດ້ງານແລ້ວເນາະ ນ້ອງວາດເດ້ ຍັງບໍ່ໄດ້ງານໃໝ່ບໍ່? ຍັງ ອໍ ມາ ນ້ອງບຸນມາເຂົ້າມານັ່ງເຂົ້າຄລິບ ຍ່າງເລາະໄປເລາະມາຢູ່ເນາະ ເປັນໃດເນາະ ອະໄລ ສີກ້ອງມັນບໍ່ເຂົ້າກັນບໍ່ເນາະ ຄືວ່າຄົນລະຜິວພັນບໍ່ ຫຼືວ່າຖືກແດດແລ້ວມັນຈາງບໍ່ເນາະ ຄືຜິວຄ້ຳໆເວີຍ ໂອ້ຍ ເສຍດາຍນ້ອງອັນແກ້ວຫຼ້າບໍ່ຢູ່ ຍັບມາພີ້ດູ ຍັບພີ້ ຄືຊິແຈ້ງກວ່າຢູ່ພີ້ ມັນເປັນສີແບບ ເສຍດາຍແກ້ວຫຼ້າບໍ່ຢູ່ເນາະ ມາຊັ້ນສາມສາວອີກແລ້ວ ແກ້ວຫຼ້າໄປໄດ້ວຽກໄດ້ງານໃໝ່ແລ້ວເນາະ ແມ່ນ ໂອ້ ດີໃຈນຳລາວ ພໍດີແລ້ວ ໄດ້ເງິນໄປຫຼິ້ນບຸນຊ່ວງເຮືອແລ້ວ ບຸນແຂ່ງເຮືອແລ້ວເນາະ ນ້ອງບຸນມາຊິຖ້າເງິນເດືອນອອກພຸ້ນແຫຼະເນາະ ພໍດີບໍ່ມີເງິນເດືອນນີ້ ພໍດີຕົກງານນີ້ແລ້ວ ແລ້ວພໍດີບໍ່ໄດ້ໄປຫຼິ້ນໃສແລ້ວເນາະ ຢູ່ເຮືອນ ຢູ່ເຮືອນເຝົ້າເຮືອນ ພໍດີມີເງິນເດືອນຢູ່ ແຕ່ຖ້າເກັບໄວ້ເຮັດງານວັນເກີດຕົວເອງ ອ້າຍວ່າບໍ່ເຮັດກະຢ່າ ປີໜ້າຈັ່ງເຮັດ ເກັບເງິນໄປຫຼິ້ນກ່ອນ ບໍ່ຕ້ອງໄປຫຼິ້ນກະຢ່າ ບໍ່ເອົາເນາະ ບໍ່ໄປຫຼິ້ນເນາະ ບໍ່ຫຼິ້ນດີກວ່າ ເພິ່ນວ່າ ຢາກຈັດງານວັນເກີດໃຫ້ກັບຕົວເອງ ມັນກໍມີເນາະ ຄົນຈັດງານວັນເກີດໃຫ້ກັບຕົວເອງເນາະ ຊື້ເຄ້ກກໍຊື້ເອົາເອງເນາະ ບໍ່ ມັນກໍບໍ່ເຊີໄພແຫຼະເຮີ້ຍ ມັນຕ້ອງໃຫ້ຄົນອື່ນໄປຊື້ໃຫ້ແບບນີ້ນະ ມັນແບບ ມີແບບ ມີໝູ່ ໝູ່ບໍ່ ຫຼືວ່າພີ່ນ້ອງບໍ່ ຫຼືຈັດງານໃຫ້ ມັນຈັ່ງແບບເຊີໄພຢູ່ໆ ແບບນີ້ນະເນາະ ມັນຈັ່ງຕື່ນເຕັ້ນ ກະຄືວ່າແຫຼະ ຊັບພອດຕົວເອງກໍດີທີ່ສຸດເນາະ ຊັບພອດຕົວເອງດີກວ່າ ບໍ່ມີໃຜຊັບພອດເຮົາ ຊັບພອດຕົວເອງ ເພິ່ນວ່າ ໃຊ້ເງິນເດືອນຂອງສັນນີ້ແຫຼະ ເພິ່ນວ່າ ເກັບອອມເອົາ ຢ່າງໜ້ອຍຊື້ເຄ້ກມາກິນກໍພໍແລ້ວເນາະ ເຄ້ກກ້ອນນ້ອຍໆ ກ້ອນໜຶ່ງກໍພໍລະ ເອົາກ້ອນລະແສນກໍພໍແຫຼະ ມີບໍ່ກ້ອນລະແສນປາຍພຸ້ນແຫຼະເນາະ? ມີ. ແສນປາຍພຸ້ນບໍ່? ໜ້ອຍແຮງ ເຄ້ກ ກ້ອນໜຶ່ງ 150,000. 150,000 150,000 ຮອດ 200,000 ແລ້ວກໍ 300,000 ບໍ່? ຄືວ່າມີແຕ່ 150,000 ຂຶ້ນໄປມັ້ງ. ແມ່ນ. ຄືວ່ານີ້ແຫຼະ ປະມານນີ້ແຫຼະ ອ້າຍກໍຊິມາກິນນຳຢູ່ດອກ ຢ່າລືມຊວນເດີ ນ້ອງບຸນມາ. ໄດ້. ຢ່າລືມຊວນເດີ. ໄດ້. ຄັນບໍ່ຊວນນີ້ຄຽດແທ້ໆ ບໍ່ມາຫາເລີຍແຫຼະ. ທຳມະດາເຊີ ໝູ່ບອກແລ້ວເນາະ ຢ່າແຫຼະ ໝູ່ບໍ່ບອກກໍບໍ່ມາ. ນ້ອງວາດຊິເອົາຫຍັງຊ່ອຍນ້ອງບັດນີ້? ບໍ່ມີ. ໂອ້ຍ ຕາຍເນາະ. ມີຮອດເງິນ ເປັນ ຜູກແຂນກໍມີເງິນ ຜູກແຕ່ສາຍຜູກແຂນກໍໄດ້ ເອົາແຕ່ສາຍຜູກແຂນ. ເປັນພີ່ສາວທີ່ຊັບພອດນ້ອງ ນ້ອງອີ່ຫຼີອັນນີ້ເນາະ. ທຳມະດາກໍເປັນພີ່ໃຫຍ່ນຳໝູ່ເນາະ ກໍຕ້ອງມີຫຍັງ ມີຫຍັງມາໃຫ້ໄດ໋ເນາະ ວັນສຳຄັນເດ້ເນາະ ນ້ອງມາເນາະ. ນ້ອງວາດວ່າເອົາໂຕຂ້ອຍເອງໃຫ້ລອດກ່ອນນະຕອນນີ້. ເງິນຊື້ບັດກໍບໍ່ມີ. ເງິນຊື້ບັດກໍບໍ່ມີ. ໂອ້ ເປັນຕາອີ່ຕົນອີ່ຫຼີເນາະ. ຜູ້ສາວຕົກງານນີ້ເນາະ ຍາກເດ້ເນາະ. ແມ່ນ. ຕ້ອງມີເງິນຊັບພອດບໍ່ ເງິນແບບໄວ້ຍາມຈຳເປັນບໍ່. ນີ້ບໍ່ມີງານນີ້ກໍຢູ່ເຮືອນລ້າໆແລ້ວບັດນີ້. ເອົາ ອົດເອົາ ດຽວຄ່ອຍມີງານເຂົ້າມາ. ແກ້ວຫຼ້າຍັງໄດ້ງານໃໝ່ແລ້ວເດ້ ໃຜຊິຄິດວ່າຊິໄດ້ງານ ແຖມໄດ້ວັນລະແສນອີກ. ຖ້າເຂົາຈ້າງຄູ່ມື້ນີ້ກໍໄດ້ 3 ລ້ານເດ້ເນາະ. ແມ່ນ ຄັນເປັນເດືອນນີ້ 3 ລ້ານ. ຄັນເຂົາຈ້າງຄູ່ມື້ ບາງເທື່ອບໍ່ຄູ່ມື້ກໍຢ່າ ສົມມຸດວ່າເດືອນໜຶ່ງເຂົາພັກຈັກ 5 ມື້ ຫຼື 6 ມື້ນີ້ ລາວກໍໄດ້ເດ້. ໄດ້ຢູ່ ຕົກຢູ່ 2 ລ້ານປາຍພຸ້ນແຫຼະ ຄັນເຂົາຈ້າງວັນລະແສນ. ເອົາເປັນມື້ກໍ ຄັນເກັບໄວ້ກໍໄດ້. ເອົາມາ ເຮົາກໍຢອດກະປຸກ ໃຫ້ຈະໄປໃຊ້ມັນໃຫ້ຫຍັງ. ນັ້ນແຫຼະ ເນາະ. ເອົາ ກໍຖືວ່າລາວ ຂໍໃຫ້ລາວໂຊກດີຕະຫຼອດ ໃຫ້ໄດ້ງານປະຈຳເລີຍ ນ້ອງແກ້ວຫຼ້າເພິ່ນ. ຕອນແລງເຮົາຈັ່ງມາຫຼິ້ນນຳ ມາອັບເດດນຳ. ມື້ໃດຢາກ FC ເພິ່ນວ່າຢາກເຫັນໜ້ານ້ອງແກ້ວຫຼ້າ ເຮົາກໍມາຕອນຄ່ຳໆ. ເອົາ ຄ່ຳໆ ໜ້າຈະເປັນ 1 ທຸ່ມພຸ້ນແຫຼະເນາະ 7-8 ໂມງພຸ້ນແຫຼະເນາະ ເພື່ອລາວກິນເຂົ້າອາບນ້ຳແລ້ວ. 5 ໂມງ. 5 ໂມງບໍ່? ເພິ່ນຈະເຮັດອາຫານໃຫ້ເອົາເມືອນີ້. ກິນເຂົ້າແລ້ວກະ ກະຖືວ່າດີແລ້ວ ລາວໄດ້ງານໄປນະ. ນ້ອງບຸນມານີ້ແຫຼະໝັ້ນຄົງແລ້ວ ແຕ່ຍັງເດືອນໜ້ອຍເນາະ. ເຮັດສອງງານ. ໂອ້ຍ ເອົາງານດຽວໃຫ້ລອດກ່ອນນະ. ລອດແລ້ວ. ລອດແລ້ວເນາະ ຍັງແຕ່ງານໃໝ່ອີກ ຫາຕື່ມ. ເປັນພີ່ລ້ຽງເດັກ ແຕ່ຮ້ານອີກກໍຫຼາຍຢູ່ນັ້ນ. ເອົາ ກໍລອງເບິ່ງ ລອງຫາເບິ່ງ. ແຕ່ວ່າຫຼານເພິ່ນຍັງເປັນໄຂ້. ຫຼານເພິ່ນດີໄຂ້ກ່ອນ ແລ້ວເພິ່ນກໍຮູ້ແລ້ວ ຂ້ອຍເຮັດວຽກຢູ່ຫັ້ນປາຕຸ້ຍ. ເພິ່ນບອກວ່າເຮັດລ້າງຖ້ວຍແລ້ວ ເຮັດວຽກແລ້ວກໍມາພີ້. ນີ້ ຄັນນ້ອງບຸນມາເຮັດງານປະຈຳນີ້ ອ້າຍກໍຊິບໍ່ໄດ້ມາເຫັນນ້ອງບຸນມາອີກແລ້ວບັດນີ້ເນາະ ບໍ່ໄດ້ມາຖ່າຍອີກແລ້ວ. ຊິຖ່າຍເວລາໃດອີກບັດນີ້? ໂອ້ໂຫ. ເອົາງານດຽວກ່ອນ ເອົາງານດຽວກ່ອນ ງານດຽວກ່ອນ. ບໍ່ ຕ້ອງຫາເງິນຫຼາຍໆ. ຢາກໄດ້ເງິນເດ້ເນາະ. ເຂົ້າໃຈ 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 ເຂົ້າໃຈຢູ່ ເຂົ້າໃຈຢູ່. ເງິນລ້ານສາມມັນບໍ່ພໍ. ບໍ່ພໍເນາະ. ຕ້ອງຫາຕື່ມອີກ. ດີ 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 ເປັນຄວາມຄິດທີ່ດີຫັ້ນລະ ກໍຖືວ່າດີລະ ອາດຈະໄດ້ມີເງິນຫຼາຍໆ ໄວ້ຊັບພອດຄອບຄົວພ້ອມ. ຕອນນີ້ລະ ໂອ້ ໃສ່ມໍເຕີໄຊຮັບຈ້າງໝົດ. ດຽວກ່ອນເດີ ດຽວກ່ອນເດີ. ແພ້ ດຽວ ຊິເອົາ ໃຫ້ອ້າຍມັນຍໍຂຶ້ນ. ຢາກລົ້ມແລ້ວ. ນີ້ເຂົ້າສອບໜຶ່ງ. ໄປ ອ້າຍເພິ່ນຍໍຂຶ້ນ ວານຍໍຂຶ້ນໃຫ້ໜ່ອຍເດີ. ມາກໍຊ່ວຍ ໄດ້ບໍ່? ໄດ້ຢູ່. ສອງ ຄ່ອຍໆຂຶ້ນໄດ້ເຮີ້ຍ. ຢ້ານກະໄດຫັກ ຢ້ານແຕ່ກະໄດຫັກ. ເຮືອນສູງຂະໜາດເລີຍ. ເຮືອນສູງຂະໜາດ. ເອົາເນາະ ມື້ກີ້ນີ້ກະເຂົາມາສົ່ງເຂົ້າສານ ຕອນແລກ ອ້າຍຈ້ອຍວ່າຊິເອົາລົດໃຫຍ່ແກ່ເຂົ້າມາ ແຕ່ມັນບໍ່ຮອດເຮືອນຄັກວ່າຊັ້ນຊະ ກໍເລີຍຈ້າງໃຫ້ລົດມໍເຕີໄຊຮັບຈ້າງນີ້ແກ່ມາແຕ່ພຸ້ນ ແລ້ວກໍແກ່ແບກຂຶ້ນເຮືອນເລີຍ ຊິດີກວ່າເນາະ. ແຕ່ທີ່ຈິງກໍລາວເອົາແຕ່ 20,000 ກີບ ແຕ່ເຫັນລາວແບກຂຶ້ນ ແລ້ວກໍອີ່ຕົນກໍຕື່ມໃຫ້ລາວອີກ. ເຮົາກໍອີ່ຕົນກັນ ເບິ່ງກັນຫັ້ນລະ ຄົນເຮົາ. ດຽວອ້າຍຊິບອກວ່າ ຂອງເຂົ້າສານມື້ນີ້ແມ່ນຜູ້ໃຫຍ່ໃຈບຸນ ຫຼືວ່າ FC ຝາກມາໃຫ້ບ່າວຈ້ອຍມາຊື້ເຂົ້າໃຫ້ກັບຄອບຄົວນ້ອງວາດ ເພິ່ນວ່າ ເປັນເງິນ FC ຈາກຕ່າງປະເທດວ່າຊັ້ນຊະ. ໂດຍ. ຝາກມາໃຫ້ຄອບຄົວນ້ອງວາດເດີ ເພິ່ນວ່າ ເຫັນອັນຢູ່ກັນຫຼາຍຄົນ ແລ້ວກະການງານກະບໍ່ຄ່ອຍໄດ້ຫຼາຍວ່າຊັ້ນຊະເນາະ ບໍ່ຄ່ອຍມີເງິນຫຼາຍ ເພິ່ນກໍເລີຍຝາກມາໃຫ້ຊື້ເຂົ້າໜຶ່ງສອບ. ໂດຍ. ຖືວ່າເດືອນນີ້ກະໄດ້ເຂົ້າກິນແລ້ວເດ້ເນາະ. ແມ່ນ. ໝົດແລ້ວບໍ່ເຂົ້າແຕ່ກ່ອນ? ຍັງ ຍັງ ຍັງເນາະ. ໂດຍ. ໂອ້ ກໍຖືວ່າກິນບໍ່ຫຼາຍເນາະ ກິນບໍ່ເປືອງເນາະ. ຍັງໜ້ອຍໜຶ່ງ ໃກ້ຊິໝົດຄືກັນ ຍັງ ໂອ້ ເຄິ່ງ ໃກ້ຊິໝົດ ຕັ້ງແຕ່ງວດນັ້ນເດ້ເນາະ. ແມ່ນ. ກະຮອດແລ້ວບໍ່ເດືອນ ຍັງເນາະ ຫຼືວ່າເດືອນປາຍແລ້ວບໍ່? ຮອດແລ້ວ ຮອດແລ້ວເນາະ. ກະສີ່ຄົນຫ້າຄົນກິນເນາະ ກະເປັນຜູ້ຍິງແດ່ ກິນເຂົ້າບໍ່ຫຼາຍແດ່. ກິນຢູ່ບໍ່ເຂົ້າຕອນແລງກະຊຸມເຈົ້າກະ? ກິນຕອນທ່ຽງບໍ່ໄດ້ກິນ. ຮະ? ຕອນທ່ຽງບໍ່ໄດ້ກິນ. ອໍ ນ້ອງບຸນມາເດ ກິນເບິດບໍ່ ເຊົ້າ ແລງ ເພນ? ບໍ່ໄດ້ກິນຕອນເພນ. ອໍ ເຮົາກິນເຂົ້າສວຍບໍ່ຈັກ ຈະບໍ່ໄດ້ກິນເຂົ້າຕອນທ່ຽງ. ແມ່ນ ແມ່ນບໍ່? 9 ໂມງກິນເຂົ້າ. ໂອ້ ກິນເຂົ້າແລ້ວເລີຍແຫຼະ. ອີກຢ່າງເຮົາກໍບໍ່ໄດ້ໄປໃສເນາະ. 11 ໂມງຄ່ອຍກິນ. ໂອ້ ເຄີຍກິນເຂົ້າ ກິນຕອນສາຍໆ ວ່າຊັ້ນຊະ. ອ້າຍຄືກັນແຫຼະ ຄັນຢູ່ເຮືອນລະອ້າຍສວຍຈະໄດ້ກິນເຂົ້າ ກິນກາຟົງກາແຟໄປແລ້ວແລ້ວເລີຍ. ນີ້ເຂົ້າເພນຍັງທັນໄດ້ກິນ ແມ່ນຄວາມເຈົ້າເວົ້າແລ້ວ ເລີ່ມຢາກແລ້ວ ເລີ່ມຢາກແລ້ວ. ຈັກໜ້ອຍເມືອນີ້ກໍຫາແນວກິນກ່ອນແລ້ວ ເພາະວ່າເຮົາບໍ່ໄດ້ໄປໄກແລ້ວ ເຮົາຢູ່ເຮືອນຢູ່ຊານແລ້ວ ເຮົາກິນເຂົ້າໄປໄດ້ກໍໄດ້. ຄັນເຮົາເຮັດວຽກເຮັດງານແລ້ວມັນຈະຫິວເຂົ້າເດ້ບັດນີ້ ກິນຫຼາຍເນາະ. ອັນນີ້ກໍເປັນນ້ຳຈິດນ້ຳໃຈຈາກ FC ເນາະ ທາງຈາກຕ່າງປະເທດ ເພິ່ນກໍຝາກມາໃຫ້ຊື້ເຂົ້າສານກັນ. ຖືວ່າທາງບ່າວຈ້ອຍນີ້ກໍດີອົກດີໃຈກັນເນາະ ໄດ້ເຂົ້າມາຖ່າຍເຜີຍແຜ່ເລື່ອງລາວວິຖີຊີວິດຂອງຄວາມເປັນຢູ່ຂອງນ້ອງໆເພິ່ນ ແລ້ວກະມີຜູ້ໃຫຍ່ເພິ່ນເອັນດູເນາະ ວ່າຊັ້ນຊະ. ໂດຍ. ເອັນດູ ແລ້ວກະສົງສານເນາະ. ໂດຍ. ວ່າເນາະ ເພິ່ນກະຝາກມາໃຫ້. ນ້ອງວາດດີໃຈຢູ່ບໍ່ນ້ອງວາດ? ດີໃຈ ໄດ້ເຂົ້າກິນແລ້ວ ໄດ້ເຂົ້າກິນເນາະ ສອບໜຶ່ງ ແມ່ນ 7-8 ແສນພຸ້ນໃດ໋. ແມ່ນ. 7-8 ແສນກໍຄືເວົ້າແຫຼະ ເງິນເດືອນຮັບຈ້າງກໍເກືອບເດືອນໜຶ່ງ ເກືອບເນາະ ເກືອບເດືອນໜຶ່ງ. ຄັນຜູ້ຈ້າງຖືກໆນີ້ພໍດີແຫຼະ ຄືນ້ອງວາດເຮັດແຕ່ກ່ອນນະ 8 ແສນ ພໍດີເຂົ້າສອບໜຶ່ງເລີຍນະ ບໍ່ໄດ້ຊື້ອັນ ບໍ່ໄດ້ຊື້ກະແປະກະແປ້ງ ບໍ່ໄດ້ຊື້ກະແປ້ງນ້ຳແດງ ບໍ່ໄດ້ຊື້ແນວທາໜ້າເລີຍ ເພິ່ນວ່າໝົດ. ບັດເຕີມເງິນອີກເດ້ ເນັດ ເຕີມເນັດອີກເດ້ ບໍ່ມີ ບໍ່ມີອີກ. ຄັນວ່າເງິນເດືອນເພິ່ນຈ້າງຖືກ ຄືນ້ອງບຸນມານີ້ ລ້ານສາມ ລ້ານສາມນີ້ກະຍັງຢູ່ເທົ່າໃດ ຍັງຢູ່ກັນ ຍັງຢູ່ 5 ແສນບໍ່? ແມ່ນແຫຼະ ເຮົາຊື້ເຂົ້າ 8 ແສນນີ້ກະຍັງຢູ່ທີ່ 5 ແສນ ກະພໍໄດ້ເຕີມບັດເນາະ. ແຕ່ນ້ອງບຸນມາກະຍັງວ່າບໍ່ພໍຢູ່ ພໍກິນນະ ຍັງຢາກໄດ້ງານເພີ່ມຢູ່ ເພິ່ນກະວ່າ. ໂຕນ້ອຍໆນີ້ໃຈສູ້ແທ້ເນາະ ຍັງຢາກໄດ້ງານອີກ. ມື້ເຊົ້ານີ້ລຸກຈັກໂມງໄປລ້າງຖ້ວຍ? 4 ໂມງ. 4 ໂມງພຸ້ນລຸກດຽວນີ້ນະ? ໂດຍ. ລຸກໄປແຕ່ 4 ໂມງ ຫຼືລຸກມາຊື່ໆ 4 ໂມງ? 5 ໂມງ. ແຈ້ງແລ້ວ 5 ໂມງ ພໍດີແຕ່ເປັນ ໂມງ 4 ໂມງເຄິ່ງ. ຂ້ອຍໄປ 5 ໂມງ ກໍຍັງມາເຊົ້າ ແລ້ວໄປ 4 ໂມງ ມາ 7-8 ໂມງ. ກັບມາຈັກໂມງ? ປະຕຸ້ຍບໍ່ໄດ້ຕື່ນ ເພື່ອຂ້ອຍປຸກມັນ. ອໍ ຂ້ອຍຈົນລົ້ມ. ໄອ້ເພິ່ນ ແລ່ນໄປແລ່ນມາ ແບບວ່າໄອ້ເຈົ້າຂອງຮ້ານຍັງທັນໄດ້ລຸກ. ໂດຍ. ເຈົ້າໄປກ່ອນແຫຼະ. ປຸກເອົາ. ນັ້ນແຫຼະ ເຈົ້າວ່າເພິ່ນຍັງທັນໄດ້ຕື່ນຊ້ຳ ເຈົ້າປຸກເອົາ. ໂດຍ. ເພິ່ນຊິວ່າມາຫຍັງແຕ່ເຊົ້າກະດັກກະດໍເນາະ ຂ້ອຍຍັງທັນໄດ້ຕື່ນນອນປຸກເລີຍ. ອ້າ ໂຫດນີ້ ປຸກຮອດແຕ່ເຖົ້າແກ່ພຸ້ນ. ເພິ່ນບໍ່ໄດ້ໃຫ້ ເພິ່ນໃຫ້ປຸກແລ້ວ. ໂອ້ ລາວໃຫ້ປຸກຢູ່ແລ້ວເນາະ. ໂດຍ. ໄປສວຍໆກວ່ານີ້ບໍ່ໄດ້ບໍ່? ໄດ້ ໄດ້ເນາະ ແຕ່ເຂົາຢາກໄດ້ຖ້ວຍຈານນີ້ບັດນີ້ເນາະ. ໂດຍ. ງານໃໝ່ນະ ຄັນເຮັດງານໃໝ່ໄປງານຫຍັງເກາະ? ເປັນພີ່ລ້ຽງເດັກ. ລ້ຽງພີ່ລ້ຽງເດັກ. ໂດຍ. ບໍ່ເມື່ອຍບໍ່ ເອົາເດັກນ້ອຍ? ບໍ່. ບໍ່ໄດ້ເມື່ອຍ. ເມື່ອຍແລ້ວ ໄລ່ຈັບຫັ້ນໄລ່ຈັບນີ້. ເດັກນ້ອຍຍັງບໍ່ທັນໄດ້ຄານ. ໂອ້ ເດັກນ້ອຍກໍໜ້າຈະ ປະມານ 4 ເດືອນ. 4 ເດືອນ 5 ເດືອນ. ເອົາ ເບິ່ງກ່ອນ ເບິ່ງ ເພິ່ນຮັບແລ້ວບໍ່ ຫຼືວ່າລອງ ຫຼືວ່າຖາມເສີບໆເບິ່ງຊື່ໆ? ເພິ່ນຮັບແລ້ວວ່າໄປເຮັດເລີຍ ເພາະວ່າຫຼານເພິ່ນຍັງເປັນໄຂ້. ອໍ ໃຫ້ດີໄຂ້ກ່ອນຈຶ່ງໄປ. ແຕ່ຈັກໂມງຫາຈັກໂມງບັດນີ້? ໄປ 7 ໂມງ. ເລີກເດ? ເລີກ 5 ໂມງກະແກ້ວ. ເອົາ ສູ້ໆ ສູ້ໆ. ມື້ໃດວ່າງເຮົາກໍຈັ່ງມາຫາຢາມຄືເກົ່າເນາະ. ໂດຍ. ລອງເບິ່ງ ກໍເຮັດໄດ້ກໍເຮັດ ໄຫວກໍ ຄັນບໍ່ໄຫວກໍຄ່ອຍວ່າກັນເນາະ. ນ້ອງບຸນມາໄດ້ເຂົ້າແລ້ວ ດີໃຈບໍ່ນ້ອງບຸນມາ? ດີໃຈຫຼາຍ. EP ກ່ອນກໍໄດ້ຂອງຝາກ EP ນີ້ກໍໄດ້ເຂົ້າອີກເນາະ. ແນ່ ກໍເລີ່ມມີແຕ່ສິ່ງດີໆເຂົ້າມາແລ້ວເດ້. ກໍບໍ່ເສຍແຮງທີ່ບ່າວຈອຍນີ້ນຳສະເໜີເນາະ. ບາງ FC ກໍຮ້າຍເດ້ ບາງ FC ກໍ ໂອ້ ຄືບໍ່ແຈກເຟສແດ່ ບໍ່ແຈກເຟສແຈກລາຍແດ່ ເພິ່ນວ່າ. ເຮົາກໍ ບາງຄົນກໍຖາມວ່າ ເຂົາເປີດໃຈໄໝ ເພິ່ນວ່າ. ເຮົາບໍ່ແມ່ນຖ່າຍຄລິບເປີດໃຈເນາະ ນ້ອງຫວານເນາະ ບໍ່ແມ່ນຖ່າຍຄລິບເປີດໃຈແບບວ່າ ຢາກໄດ້ຜົວ ຢາກໄດ້ຫຍັງເນາະ. ເຮົາຖ່າຍຄລິບໃຫ້ເຫັນວິຖີຊີວິດ ຫຼືວ່າຖ່າຍທອດເລື່ອງລາວຂອງນ້ອງໆເພິ່ນເນາະ ວ່າຊັ້ນຊະ. ບາງຄົນກໍວ່າຢາກໄດ້ຄອບຄົວບໍ່ ຢາກໄດ້ຫຍັງເນາະ ຖືວ່າບໍ່ແມ່ນເນາະ ກໍຢາກເຂົ້າໃຈຜິດ ເພາະວ່າເຂົາຂໍເຟສຂໍລາຍເດ້. ບາງຄົນກໍຈັກຜູ້ດີຈັກຜູ້ຮ້າຍ ເຮົາກໍບໍ່ເຂົ້າໃຈ ກໍຢ້ານລົບກວນນ້ອງເພິ່ນ. ຄັນນ້ອງເພິ່ນວ່າ ເຂົາຄົນດີກໍເຮົາກໍແຈກໃຫ້ ເຮົາກໍໃຫ້. ແຕ່ຄືວ່າແຫຼະ ຄືນ້ອງບຸນມາແຫຼະ ທ່ານຜູ້ຊົມ ຂະໜາດບ່າວຈອຍລາວຍັງບໍ່ໄດ້ຕອບແຊັດ ໝົດເທົ່ານັ້ນແຫຼະ ບໍ່ເອົາໄປກໍຢ່າ. ສະກິດໄປເທື່ອໜຶ່ງ ໂອ້ຍ ແລ້ວແຫຼະ ງຽບຢູ່ ຢ້ານ. ມີແຕ່ບ່າວຈອຍມາອັນນັ້ນຊື່ ມາລອງເບິ່ງ ຄັນເຫັນແລ້ວກໍຢູ່ເຮືອນ ກໍບໍ່ເຫັນແລ້ວກໍແລ້ວ. ນ້ອງຫວານນີ້ຕອບຢູ່ ດົນໆຕອບເທື່ອໜຶ່ງ. ເອົາລະທ່ານຜູ້ຊົມເນາະ ຄ່ອຍຄ່ຳຍາມແລງແລ້ວ ເຮົາກໍມາມອບເຂົ້າສານໃຫ້ກັບນ້ອງໆເພິ່ນ ແລ້ວກໍຖືວ່າຮອດເຮືອນຮອດຊານແລ້ວທ່ານຜູ້ຊົມເນາະ. ກໍຊິໃຫ້ນ້ອງຫວານເພິ່ນຍົກມືຂອບຄຸນຜູ້ໃຫຍ່ໃຈບຸນເພິ່ນແດ່ລະ. ໂດຍ ຂອບໃຈຫຼາຍໆເດີ ທີ່ມອບເຂົ້າໃຫ້ນ້ອງກິນ. ຂໍໃຫ້ສຸຂະພາບແຂງແຮງເດີ. ລ່ຳລວຍ ລ່ຳລວຍ. ຂໍໃຫ້ລ່ຳລວຍ ລ່ຳລວຍ ຫາເງິນໃຫ້ເກັ່ງເດີ. ໃຫ້ໄດ້ເງິນຫຼາຍໆ ຖືກຫວຍລວຍເບີເນາະ ຝາກມາໃຫ້ນ້ອງຫວານອີກ. ໂອເຄທ່ານຜູ້ຊົມເນາະ ຄລິບວິດີໂອນີ້ເຮົາກໍຈະຂໍປິດຄລິບໄວ້ສ່ຳນີ້ເລີຍ. ຂໍຂອບບຸນຂອບຄຸນທຸກທ່ານທີ່ໃຫ້ການຮັບຊົມ ແລະກໍໃຫ້ການສະໜັບສະໜູນຕະຫຼອດສະເໝີມາເນາະ. ພົບກັນໃໝ່ໃນ EP ໜ້າ. ສຳລັບ EP ນີ້ສະບາຍດີ. ສະບາຍດີ. ບາຍບາຍແດ່ລະ.